ການເຂົ້າເຖິງໄວໜຸ່ມ ແລະ ໂຄງການສົ່ງເສີມສິດທິເດັກຍິງ, ໄວໜຸ່ມຍິງຊົນເຜົ່າ ເປັນໂຄງການທີ່ໄດ້ຮັບທຶນຈາກສະຫະພາບເອີຣົບ, ອົງການແພລນຟິນແລນ, ກະຊວງການຕ່າງປະເທດຟິນແລນ. ເຊິ່ງຈຸດປະສົງຂອງສອງໂຄງການນີ້ ແມ່ນແນໃສ່ການບໍລິການທີ່ເປັນມິດໃຫ້ກັບໄວໜຸ່ມ ໃນເລື່ອງສຸຂະພາບຈະເລີນພັນ ແລະ ສຸຂະພາບທາງເພດ, ການຫຼຸດຜ່ອນການຖືພາກ່ອນໄວອັນຄວນ, ເພື່ອສົ່ງເສີມໃຫ້ໄວໜຸ່ມຍິງຊາຍໄດ້ເຂົ້າເຖິງຂໍ້ມູນທີ່ຖືກຕ້ອງກ່ຽວກັບສຸຂະພາບຈະເລີນພັນ ແລະ ສຸຂະພາບທາງເພດ ແລະ ໃຫ້ເຂົາເຂົ້າໃຈເລື່ອງການວາງແຜນຄອບຄົວແບບມີຄວາມສຸກ. ເພື່ອສົ່ງເສີມໃຫ້ເຂົາເຈົ້າໄດ້ເຂົ້າໂຮງຮຽນຈົນຈົບ ມ.ປາຍ ແລະ ຍັງເປັນການປ້ອງກັນການຖືພາກ່ອນໄວອັນຄວນອີກດ້ວຍ. ເຊິ່ງວິທີການຈັດຝຶກອົບຮົມຈັດແບ່ງອອກເປັນສາມກຸ່ມ. ຫຼັງຈາກນັ້ນໃຫ້ຜູ້ເຂົ້າຮ່ວມໄດ້ມີການທົດລອງອ່ານປຶ້ມ, ໄດ້ທຳຄວາມເຂົ້າໃຈກັບປຶ້ມຄູ່ມືທີ່ສ້າງຂຶ້ນມາ. ໃຫ້ເຂົາເຈົ້າໄດ້ມີການສຶກສາ ແລະ ແບ່ງຫົວຂໍ້ໃນການຂຶ້ນສິດສອນຂອງເຂົາເຈົ້າເອງ ຜ່ານການແນະນຳຂອງຄູຝຶກ. ທາງລົດ ທາງເຮືອ ມີແຕ່ຍ່າງກັບຍ່າງເນາະ. ຜູ້ບໍລິການສາທາລະນະສຸກເນາະ. ອື່ນເນາະ ຍົກຕົວຢ່າງຄືຖ້າວ່າເພິ່ນມີການສື່ສານ. ສະບາຍດີເນາະ ຂ້າພະເຈົ້າຊື່ມະນີຈັນເນາະ ຢູ່ໂຮງໝໍເມືອງປາກທາ ໜ້າທີ່ຮັບຜິດຊອບກໍວິຊາການແມ່ ແລະ ເດັກເນາະ. ການອົບຮົມຄັ້ງນີ້ເນາະ ຮູ້ສຶກວ່າຕື່ນເຕັ້ນ ແລ້ວກໍດີໃຈຫຼາຍເນາະ ທີ່ມີໂອກາດໄດ້ເຂົ້າຮ່ວມໃນການຝຶກອົບຮົມຄັ້ງນີ້ເນາະ. ກໍໄດ້ແລກປ່ຽນບົດຮຽນໃໝ່ໆເນາະ ສິ່ງທີ່ເຮົາບໍ່ເຄີຍເປັນການຝຶກຄູ ເປັນຄູຝຶກມາກ່ອນຫັ້ນນະ ກໍມາມື້ນີ້ກໍໄດ້ຮຽນເປັນຄູຝຶກ ກໍຖືວ່າປະສົບການໃໝ່ໆກໍໄດ້ຫຼາຍເນາະ. ກ່ອນຊິມາເນາະ ເພາະວ່າຄິດວ່າມາແລ້ວຕ້ອງໄດ້ບົດຮຽນ ຫຼືວ່າບົດຮຽນອັນໃໝ່ໆຈາກໝູ່ຄູ່ ຫຼືວ່າເອື້ອຍອ້າຍຜູ້ທີ່ເຮົາບໍ່ເຄີຍຮ່ວມງານມາກ່ອນເນາະ ເຮົາອາດຈະເອົາກັບໄປປະຕິບັດຢູ່ບົນສະຖານີເຮົາເຮັດວຽກເນາະ ໃຫ້ດີຂຶ້ນກວ່າເກົ່າ. ຄິດວ່າໄດ້ຮຽນຮູ້ທັກສະໃນການໃຫ້ຄຳປຶກສາເນາະ ສິ່ງໃໝ່ໆ ແລ້ວກໍກິລິຍາທ່າທາງໃນການເປັນຄູຝຶກທີ່ດີເນາະ ວ່າຕ້ອງເຮັດແນວໃດ. ຫຼັງຈາກຮຽນຈົບກັບໄປເນາະ ຄິດວ່າຈະນຳເອົາຄວາມຮູ້ທີ່ເຮົາໄດ້ມາຖອດຖອນນຳເອື້ອຍອ້າຍ ແລະ ໝູ່ຄູ່ໃນຄັ້ງນີ້ເນາະ ໄປປະຕິບັດໃນໜ້າທີ່ວຽກງານຂອງເຮົາ ກໍຄືການໃຫ້ຄຳປຶກສາ ບໍ່ວ່າໄວໜຸ່ມ ແລະ ປະຊາຊົນທົ່ວໄປເນາະ ໃນການວາງແຜນຄອບຄົວບໍ ຫຼື ການໃຫ້ຄຳປຶກສາກ່ຽວກັບການຝາກທ້ອງບໍເນາະ. ສະບາຍດີ, ນ້ອງຊື່ນາງ ພິຕິກ ສຸລິຕາ ມາຈາກຫ້ອງການສາທາລະນະສຸກ, ໜ້າທີ່ຮັບຜິດຊອບແມ່ນວຽກງານແມ່ ແລະ ເດັກ. ສຳລັບການຝຶກອົບຮົມ ການເປັນທີ່ປຶກສາໃນຄັ້ງນີ້ ໄດ້ຫຼາຍຢ່າງເລີຍທີ່ນ້ອງໄດ້ຮຽນຮູ້ ກໍຄື ໜຶ່ງ ແມ່ນການເປັນຜູ້ປຶກສາທີ່ດີ, ສອງ ການທີ່ເຮົາເປັນຜູ້ຟັງທີ່ດີ, ສາມ ແມ່ນເຮົາເຂົ້າໃຈກ່ຽວກັບໜ້າທີ່ຂອງຄູຝຶກ, ຮູ້ວ່າວິທີການທີ່ຮັບມືກັບຜູ້ມາໃຫ້ບໍລິການ ເຮົາຄວນເຮັດແນວໃດ ແລະ ນອກຈາກນັ້ນ ຍັງຮຽນຮູ້ກ່ຽວກັບສິດທິຜູ້ໃຫ້ບໍລິການ ແລະ ຜູ້ມາຮັບບໍລິການ. ສ່ວນຝຶກອົບຮົມໃນຄັ້ງນີ້ຈະໄປໃຊ້ໃນໜ້າວຽກ ຄືນ້ອງຮັບຜິດຊອບໜ້າວຽກງານແມ່ ແລະ ເດັກ. ມັນຈະມີຄວາມໝາຍຕໍ່ການໃຫ້ຄຳປຶກສາແກ່ນ້ອງ ແກ່ການໃຫ້ຄຳປຶກສາຂອງແມ່ມານ ແມ່ຍິງຖືພາຫັ້ນແຫຼະເນາະ ແລ້ວກໍໃຫ້ແກ່ຜູ້ທີ່ຢາກວາງແຜນລູກຫ່າງ ວາງແຜນຄອບຄົວ. ເຮົາມາເບິ່ງບົດຮຽນກ່ຽວກັບນຳກັນເນາະ ວ່າສິດທິ. ຂ້າພະເຈົ້າຊື່ ມະນີວົນ ຈິດຕະວົງ ມາຈາກເມືອງຮຸນ ຢູ່ຫ້ອງການສາທາເມືອງ ໜ້າທີ່ຮັບຜິດຊອບຄືແມ່ ແລະ ເດັກ. ການຝຶກອົບຮົມການໃຫ້ຄຳປຶກສາຄັ້ງນີ້ ໄດ້ຮຽນຮູ້ເລື່ອງການເປັນຄູຝຶກ, ຮູ້ສຶກວ່າຕື່ນເຕັ້ນ, ກົດດັນ, ຢ້ານຕົວເອງເຮັດບໍ່ໄດ້ ເພາະວ່າພະນັກງານທີ່ເຂົາມາຫັ້ນ ເຂົາມີປະສົບການ ແລ້ວຕົວເອງບໍ່ໄດ້ມີປະສົບການຂອງເຂົາ. ໄດ້ມີການແລກປ່ຽນຄວາມຮູ້ລະຫວ່າງພະນັກງານຕ່າງແຂວງກັບພະນັກງານຢູ່ແຂວງເຮົາ. ເຮົາໄດ້ຮຽນຮູ້ໃນການເປັນຜູ້ໃຫ້ຄຳປຶກສາ ແລ້ວກໍຜູ້ມາຮັບຄຳປຶກສາ. ໄດ້ສຶກສາໃນການເຮັດກິດຈະກຳ, ໃນການແລກປ່ຽນຄວາມຮູ້, ແລ້ວກໍການຫຼິ້ນເກມຂັ້ນເວລາ ເພື່ອຫຼຸດຜ່ອນຄວາມ ຄວາມຄຽດ, ຄວາມກົດດັນຈາກບົດຮຽນ. ຫຼັງຈາກຝຶກອົບຮົມຄັ້ງນີ້ແລ້ວ, ເຮົາຈະນຳເອົາບົດຮຽນນີ້ໄປໃຊ້ກັບໜ້າທີ່ຮັບຜິດຊອບຂອງເຮົາເນາະ, ໜ້າທີ່ຮັບຜິດຊອບຂອງເຮົາຄືແມ່ ແລະ ເດັກ, ເຮົາກໍຈະໄປເຜີຍແຜ່ກ່ຽວກັບບົດຮຽນນີ້ໃຫ້ໄວໜຸ່ມໄວລຸ້ນ ເຊິ່ງສຳຄັນ ແລະ ຈຳເປັນ ເພາະວ່າຫົວຂໍ້ນີ້ ຫົວຂໍ້ໃຫ້ຄຳປຶກສານີ້ມັນສອດຄ່ອງກັບວຽກທີ່ເຮົາເຮັດ ແລະ ຢາກຂອບໃຈທີມງານທີ່ມາສິດສອນ ແລະ ມາໃຫ້ຄວາມຮູ້ໃນຄັ້ງນີ້ ເພາະວ່າມັນເປັນປະໂຫຍດໃຫ້ແກ່ພະນັກງານ ກໍຄືຂ້າພະເຈົ້າ. ສະບາຍດີ, ຂ້າພະເຈົ້າຊື່ ປັນຍາພອນ ມາລາສີ ເປັນຜູ້ຮັບຜິດຊອບໂຄງການສົ່ງເສີມສິດທິເດັກຍິງ ແລະ ໄວໜຸ່ມຍິງຊົນເຜົ່າ, ເຊິ່ງວ່າກຳລັງດຳເນີນກິດຈະກຳຢູ່ເມືອງປາກທາ ແຂວງບໍ່ແກ້ວ, ເຊິ່ງວ່ານີ້ກະເປັນໂອກາດດີເນາະ ທີ່ວ່າຂ້າພະເຈົ້າໄດ້ມາຈັດຝຶກອົບຮົມການເປັນຄູຝຶກ ໃນເລື່ອງການໃຫ້ຄຳປຶກສາທີ່ເປັນມິດແກ່ໄວໜຸ່ມ ແລະ ເຍົາວະຊົນ ໃນຫົວຂໍ້ ສຸຂະພາບຈະເລີນພັນ ແລະ ສຸຂະພາບທາງເພດ ແລະ ສິດທິ. ເປົ້າໝາຍຂອງເຮົາກໍຄື ພະນັກງານສາທາເມືອງ, ເມືອງປາກທາ ແຂວງບໍ່ແກ້ວ ແລະ ເມືອງຮຸນ ແຂວງອຸດົມໄຊ, ເຊິ່ງວ່າຜູ້ເຂົ້າຮ່ວມເນາະ ກະໃຫ້ຄວາມຮ່ວມມືເປັນຢ່າງດີ, ປະກອບສ່ວນ ແລ້ວກະແລກປ່ຽນກັນ, ເຊິ່ງວ່າເປັນການຝຶກອົບຮົມໃນເຊີງວິຊາການ, ເຊິ່ງວ່າກະຮູ້ສຶກວ່າໄດ້ຮຽນຮູ້ຫຼາຍຢ່າງຈາກການຈັດຝຶກອົບຮົມໃນຄັ້ງນີ້. ກະເປັນໂອກາດອັນດີຕໍ່ພວກເຮົາທຸກຄົນທີ່ວ່າຈະໄດ້ພັດທະນາຕົນເອງ. ເຊິ່ງສິ່ງທ້າທາຍເນາະ ແລະ ຄວາມກັງວົນຂອງຂ້າພະເຈົ້າໃນການຈັດຝຶກອົບຮົມໃນຄັ້ງນີ້ໃນຕອນທຳອິດເນາະ ກໍຄືວິທີການຝຶກອົບຮົມ ແລ້ວກະປຶ້ມຄູ່ມື ໄລຍະເວລາໃນການຝຶກອົບຮົມ. ຜ່ານມາ 3 ມື້ເນາະ ກໍຮູ້ສຶກວ່າເຂົາເຈົ້າມີຄວາມເຂົ້າໃຈ ແລ້ວກະຄິດວ່າຈະສາມາດທີ່ຈະນຳໄປຝຶກຕໍ່ໄດ້ໃຫ້ແກ່ພະນັກງານສຸກສາລາ ກໍຄືກຸ່ມເປົ້າໝາຍຫຼັກຂອງພວກເຮົາ. ສະບາຍດີເນາະ, ຂ້າພະເຈົ້າຊື່ ທິບພະຈັນ ອິນທະວົງ ເປັນຜູ້ຮັບຜິດຊອບໂຄງການເຂົ້າເຖິງໄວໜຸ່ມເນາະ. ເທື່ອນີ້ກໍເປັນການຝຶກອົບຮົມເທື່ອທຳອິດໃນການໃຫ້ຄຳປຶກສາກ່ຽວກັບໄວໜຸ່ມ, ກໍເປັນໂອກາດດີເນາະ ທັງສອງແຂວງຂອງພວກເຮົາໄດ້ມີການລວມໂຕກັນ ໃຫ້ເຂົາເຈົ້າໄດ້ມີການຮຽນຮູ້ ແລະ ກະແລກປ່ຽນກັນເນາະ ລະຫວ່າງສາທາເມືອງຮຸນ ແລະ ກະສາທາປາກທາເນາະ ໄດ້ມີການແລກປ່ຽນສົນທະນາກັນ ມີການຝຶກອົບຮົມໃນຫົວຂໍ້ການໃຫ້ຄຳປຶກສາ ແລະ ນອກຈາກນັ້ນກໍຍັງລວມໄປເຖິງການຝຶກອົບຮົມໃນການເປັນຄູຝຶກ ເພາະວ່າການຝຶກອົບຮົມໃນເທື່ອນີ້ແມ່ນເຂົາເຈົ້າຈະໄດ້ມີການຝຶກຕໍ່ໃຫ້ກັບບັນດາໂຮງໝໍນ້ອຍທີ່ປະຈຳຢູ່ເມືອງທີ່ເຂົາເຈົ້າຢູ່ຫັ້ນເນາະ. ສິ່ງໜຶ່ງທີ່ທ້າທາຍໃຫ້ກັບທີມງານຂອງພວກເຮົາຄືກັນເນາະ ຄືທີມງານຂອງພວກເຮົາກໍຄື ກໍເປັນລຸ້ນໃໝ່ໄຟແຮງເນາະ ກໍມີແຕ່ທີມໄວໜຸ່ມນຳກັນ ກໍຖືວ່າເປັນໂອກາດດີທີ່ເຮົາໄດ້ຮຽນຮູ້ຮ່ວມກັນລະຫວ່າງສອງໂຄງການນີ້ເນາະ.